ເປັນຫຍັງຜູ້ຍິງເຮົາຈຶ່ງບໍ່ສາມາດມີຄວາມສຸກໄດ້? ເກີດຈາກຫ້າສາເຫດຫຼັກໆນີ້. ໜຶ່ງ ກໍຄື ຜູ້ຍິງເຮົານະມັກຈະລໍຖ້າໃຫ້ຄົນອື່ນມາເຕີມເຕັມຄວາມສຸກໃຫ້ຕົນເອງ. ຕົວຢ່າງວ່າເຮົາໄປງານດອງ, ໄປງານຫຍັງກໍແລ້ວແຕ່, ເຮົາຢາກໄປຟ້ອນ, ເຮົາມົວແຕ່ໄປລໍຖ້າໃຫ້ໝູ່ຄົນນັ້ນໃຫ້ໝູ່ຄົນນີ້ມາລາກມາດຶງເຮົາໄປ, ກູເຖິງຈະມີຄວາມສຸກໄດ້. ສະນັ້ນຄວາມສຸກມັນຕ້ອງສ້າງດ້ວຍຕົນເອງ. ສອງ ປ່ອຍໃຫ້ຕົນເອງມີເງິນກ່ອນເຖິງຈະມີຄວາມສຸກ. ປ່ອຍໃຫ້ກູລວຍກ່ອນ ກູເຖິງຈະໄປຫຼິ້ນບ່ອນຫັ້ນບ່ອນນີ້, ກູເຖິງຈະໄປທ່ຽວບ່ອນນັ້ນບ່ອນນີ້. ໂອ້ຍ ຖ້າມີເງິນຄືຈະມີຄວາມສຸກແບບນັ້ນແບບນີ້. ເຄີຍເຫັນບໍ່ ຄົນທີ່ມີເງິນຫຼາຍກໍບໍ່ໄດ້ມີຄວາມສຸກໃດ໋. ເພາະເວລາທີ່ເຂົາທຸ່ມເທທັງໝົດ, ເວລາ ແລ້ວກະແຮງກາຍແຮງໃຈທີ່ເຂົາທຸ່ມເທເອົາແທ້ເອົາວ່າ, ສຸດທ້າຍຮ່າງກາຍກໍຮັບບໍ່ໄດ້. ລວຍກໍຈິງ, ທ້າຍກໍຄືຮ່າງກາຍຮັບບໍ່ໄດ້ ກໍຄືປ່ວຍ. ລວຍກໍຈິງ, ແຕ່ຖ້ານັ່ງຢູ່ໃນລົດເຂັນກໍບໍ່ມີຄວາມໝາຍ. ສາມ ນັ້ນກໍຄື ຜູ້ຍິງເຮົາມັກຈະຄິດວ່າ ຜົວເຮົາຕ້ອງຮັກເຮົາກ່ອນ ເຮົາເຖິງຈະມີຄວາມສຸກໄດ້. ເຮົາຈະມີຄວາມສຸກໄດ້ກໍຕໍ່ເມື່ອຜົວຕ້ອງຮັກເຮົາກ່ອນ, ລູກຕ້ອງຮັກເຮົາກ່ອນ. ມັກຈະປ່ອຍໃຫ້ຝ່າຍໃດຝ່າຍໜຶ່ງປ່ອຍຄວາມສຸກໃຫ້ກັບຕົນເອງ, ເຮົາເຖິງຈະເປັນຄົນຮັບຮູ້ ແລະ ມີຄວາມສຸກໄດ້. ຜູ້ຍິງເຮົາມັກຈະລໍຖ້າແບບນີ້. ສີ່ ຜູ້ຍິງເຮົາມັກຈະລໍຖ້າວ່າ ປ່ອຍໃຫ້ກູງາມກ່ອນ, ໃຫ້ກູໄປເສີມດັງມາກ່ອນ, ກູເຖິງຈະໄປເຮັດອັນນີ້, ກູເຖິງຈະໄປເຮັດອັນນັ້ນ, ກູເຖິງຈະໄປຂາຍເຄື່ອງ, ກູເຖິງຈະໄປຂາຍເຄື່ອງອອນລາຍ. ຖ້າກູເຮັດຕາສອງຊັ້ນແລ້ວກ່ອນເນາະ, ກູເຖິງຈະອອກມາຖ່າຍຮູບໂປຣໄຟລ໌. ຖ້າ ຖ້າ ຖ້າເນາະ. ຖ້າໃຫ້ຕົວເອງງາມກ່ອນເຖິງຈະເຮັດອັນນີ້ອັນນັ້ນ. ປ່ອຍໃຫ້ຕົວເອງຈ່ອຍກ່ອນເຖິງຈະໄປທ່ຽວ. ປ່ອຍໃຫ້ຕົວເອງງາມກ່ອນເຖິງຈະໄປທ່ຽວທະເລເນາະ. ເຊິ່ງມັນບໍ່ມີມື້ນັ້ນ. ສະນັ້ນໃຫ້ຈື່ໄວ້ສະເໝີວ່າຄວາມສຸກສາມາດເລືອກໄດ້ມື້ນີ້. ຫ້າ ຜູ້ຍິງເຮົາມັກຈະບອກວ່າ ປ່ອຍໃຫ້ຕົວເອງສຸຂະພາບດີກ່ອນ ຕົວເອງເຖິງຈະມີຄວາມສຸກ. ຄຳຖາມມີຢູ່ວ່າ ຕອນທີ່ຕົວເອງມີສຸຂະພາບດີ ເປັນຫຍັງຄືບໍ່ມີຄວາມສຸກລະ? ທຸກໆຢ່າງທີ່ເວົ້າມາ ເຮົາເປັນຜູ້ຮັບເອົາສານແຫ່ງຄວາມສຸກ. ບໍ່ແມ່ນໄປໃຫ້ຄົນອື່ນມາໃຫ້ຄວາມສຸກເຮົາ. ບໍ່ແມ່ນຄົນອື່ນເອົາມາໃຫ້ເຮົາ.